ະເລີນພອນ ມື້ນີ້ກະມີການເດີນທາງໄປພະທາດໂພນ ເພື່ອໄປຖວາຍພະໄຕຈີວອນ. ກະມີຄູບາ ແລະກະສາມະເນນ ມີພໍ່ແມ່ອອກທີ່ໄປນຳກັນເນາະ. ຫຼັງຈາກທີ່ມາຮອດກະຊິເກັບຮູບພາບບັນຍາກາດຕ່າງໆ. ອັນດັບແລກເຮົາກໍຂຶ້ນຍ່າງໄປອັນເທິງພະທາດກ່ອນ. ຫຼັງຈາກຂຶ້ນມາຮອດອັນພະທາດແລ້ວກະມາຍ່າງລອບພະທາດ ເພື່ອນຳພະໄຕຈີວອນມາຖວາຍ ຍ່າງສາມລອບເນາະ. ກະຊິມີຄູບາເພິ່ນທີ່ຍ່າງກ່ອນ ແລ້ວກະພໍ່ແມ່ອອກ ຍາດໂຍມທີ່ໄປນຳກັນກະຍ່າງຕາມຫຼັງ. ສາມະເນນກະເປັນຄົນຊ່າງພາບ ຊ່າງພາບ. ລືມບອກວ່າຍ່າງລອບກະຊິມີສາມລອບເນາະ ທີ່ຍ່າງເອົາພະໄຕຈີວອນຍ່າງລອບພະທາດສາມລອບ ແລ້ວກະເພື່ອຊິມານຳຖວາຍ ແລ້ວກະມີພໍ່ແກ້ວກະຊິບມາວ່າ ຫັນກ້ອງມາແດ່ເນນ ພະນະ. ກະຄືວ່າເຮົາກະຫັນໄປຈັກໜ້ອຍ ເພິ່ນຢາກອອກກ້ອງພະນະ. ຫຼັງຈາກທີ່ຍ່າງຄົບສາມລອບແລ້ວກະໄປຖວາຍພະໄຕຈີວອນ ແຕ່ລືມຖ່າຍ ບໍ່ໄດ້ຖ່າຍຕອນທີ່ວ່າຖວາຍພະໄຕຈີວອນ ກະເລີຍເກັບພາບມາ. ຫຼັງຈາກນັ້ນຖວາຍພະໄຕຈີວອນແລ້ວກະມາຍ່າງຊົມລອບໆພະທາດ ກະມີຍ່າເພິ່ນ ແລ້ວກະມີໂຊເຟີລົດກຳລັງອັນເຊວຟີ ກຳລັງອັນຫຼິ້ນຕິກຕັອກ. ຫຼັງຈາກນັ້ນກະຊິມາ ສາມະເນນກະຊິມາເຊວຟີກັບຄູບາ. ອໍ ລືມບອກໄປ ຍັງມີສຸດຫຼໍ່ອີກຄົນໜຶ່ງ ນີ້.